ໂອເຄ ສະບາຍດີ ສະບາຍດີເຈົ້າ ສະບາຍດີໝູ່ເພື່ອນ ບໍ່ໄດ້ມາແຕ່ເຫິງ ສັນຍານບໍ່ຄ່ອຍດີ. ມື້ນັ້ນນິສາໄລໄປກະມັນຕັດໄປເລີຍ ແຕ່ວ່າລອງເບິ່ງມື້ນີ້ອີກ ຖ້າມື້ນີ້ສັນຍານບໍ່ດີ ມັນກະຕັດໄປອີກ. ສະບາຍດີເຈົ້າ ມາແຕ່ງໜ້າກັນ ແຕ່ງໜ້າແບບຄົນງາມ. ຊ່ວງນີ້ກະ ນິສາກະອິນກັບການແຕ່ງໜ້າ ຫຼືວ່າການເລືອກເສື້ອຜ້າໃຫ້ເຂົ້າກັບຮູບຮ່າງ ເພາະວ່າມັນເປັນສິ່ງທີ່ສຳຄັນທີ່ສຸດ. ຖ້າເຮົາແບບເປັນເຈົ້າຂອງທຸລະກິດ ຫຼືວ່າເປັນແມ່ຄ້າພໍ່ຄ້າແບບນີ້ນະ ເລື່ອງນີ້ ສິ່ງນີ້ສຳຄັນທີ່ສຸດ ເພາະວ່ານິສາກະໄດ້ສຶກສາ ແລ້ວກະໄປຮູ້ຈັກກັບໜັງສືຂອງດັອກເຕີ ນາໂປລຽນ ຮິວ ນັ້ນແຫຼະ. ດັອກເຕີ ນາໂປລຽນ ຮິວ ເຂົາຢາກຮູ້ ເອົາແບບນີ້ກ່ອນ ເຂົາຢາກຮູ້ວ່າຄົນທີ່ປະສົບຄວາມສຳເລັດຂຶ້ນມາ ຫຼືວ່າເວົ້າຕົງໆກະຄືຄົນທີ່ລ່ຳລວຍຂຶ້ນມາ ຕັ້ງໃຈລ່ຳລວຍຂຶ້ນມາ ແບບເຮົາເຮັດທຸລະກິດແລ້ວກະປະສົບຄວາມສຳເລັດແບບນີ້ນະ ເຂົາເຈົ້າປະສົບຄວາມສຳເລັດຂຶ້ນມາໄດ້ແນວໃດ? ດັອກເຕີ ນາໂປລຽນ ຮິວ ເຂົາຢາກຮູ້ ເຂົາກະເລີຍມີພາລະກິດ ໄດ້ໄປສຳພາດມະຫາເສດຖີ 500 ຄົນ ແລະ ໃນ 500 ຄົນນັ້ນ ເຂົາເຈົ້າເວົ້າແບບຄືກັນເລີຍ ແບບຂໍ້ດຽວ ບໍ່ແມ່ນຂໍ້ດຽວຫຼາຍຂໍ້ ແຕ່ວ່າເວົ້າຕົງກັນເລີຍ. ເຂົາກະເລີຍໄດ້ສະຫຼຸບມາເປັນສູດ ແລະ ໜຶ່ງໃນຫັ້ນ ແບບຂໍ້ດຽວທີ່ສຳຄັນໃນຫັ້ນກະຄື ເຈົ້ານະຕ້ອງມີບຸກຄະລິກະພາບທີ່ດີ. ນິສາກະເລີຍສົນໃຈເລື່ອງນີ້ ແລ້ວກະໄດ້ສຶກສາກ່ຽວກັບການປັບລຸກ ແຕ່ງຕົວແຕ່ງໜ້າແບບນີ້ແຫຼະ. ນິສາກະໄດ້ເລີຍເປີດເພຈໃໝ່ ເປີດເພຈໃໝ່ ຄູນິສາປັບລຸກ. ໃນເພຈນັ້ນ ນິສາຊິໃຫ້ຄວາມຮູ້ກ່ຽວກັບການເລືອກເສື້ອຜ້າໃຫ້ເຂົ້າກັບຕົວເອງ ເພາະວ່າຖ້າເຮົາຊື້ເສື້ອຜ້າ ຫຼືວ່າແບບຢາກປັບລຸກໃຫ້ຕົວເອງດູດີ ຖ້າເຈົ້າບໍ່ຮູ້ຈັກວ່າເຈົ້ານະມີຮູບຮ່າງແບບໃດ ເຈົ້າກະບໍ່ງາມ ເຈົ້າກະບໍ່ເພີເຟັກຄືເກົ່າ. ເຈົ້າຕ້ອງຮູ້ຈັກຕົວເອງ ຈັ່ງຊິຊື້ເສື້ອຜ້າ ຫຼືວ່າເລືອກເສື້ອຜ້າໃຫ້ເຂົ້າກັບຕົວເອງ ແລ້ວກະງາມ ໂຄດງາມເລີຍເນາະ. ໂອເຄ ມາແຕ່ງໜ້າກັນມື້ນີ້ກະ ເວົ້າຈົບແລ້ວ. ມື້ນີ້ກະຄຶ້ມຢູ່ ບໍ່ໄດ້ແດດປານໃດ ແຕ່ກະນິສາຂາຍໂກໂກ້ໜຽວ ແລ້ວກະກາແຟເຢັນຄືເກົ່ານັ້ນແຫຼະ ເມນູນ້ຳ ມາອຸດໜູນໄດ້ເນາະ. ສະບາຍດີເດີ ໃຜທີ່ມາເບິ່ງ ນິສາບໍ່ຮູ້ວ່າໃຜມາເບິ່ງ ຖ້າເຈົ້າບໍ່ຄອມເມັນ ແຕ່ນິສາຮູ້ວ່າມີຄົນແອບເບິ່ງ ພິມທັກທາຍໄດ້ເນາະ ແບບຢາກຮູ້ຫຍັງກະຖາມໄດ້. ນິສາຊິໄປຫາຂໍ້ມູນມາ. ໂອເຄ ມາແຕ່ງໜ້າກັນ ເລີ່ມເລີຍ. ຖ້າສັນຍານ ຖ້າເນັດບໍ່ດີກະ ມັນຊິຕັດໄປຄືເກົ່ານັ້ນແຫຼະ. ຢູ່ບ່ອນນີ້ສັນຍານບໍ່ຄ່ອຍດີ. ມື້ວານນີ້ກະຢາກໄລຢູ່ ແຕ່ວ່າສັນຍານບໍ່ໄດ້ເລີຍ. ມັດຜົມກ່ອນເນາະ. ຖ້າແຕ່ງໜ້ານີ້ກະບໍ່ໄດ້ເວົ້າຫຍັງ ແຕ່ງໜ້າໄປແລ້ວກະບໍ່ໄດ້ເວົ້າຫຍັງແລ້ວທີນີ້. ດຽວທາຮອງພື້ນ. ຈົ້ານະຕ້ອງສົນໃຈ ຖ້າເຈົ້າເປັນແບບເຈົ້າຂອງກິດຈະການ ແບບເຮົາເປັນແມ່ຄ້າພໍ່ຄ້າແບບນີ້ ກະຕ້ອງມາສົນໃຈກ່ຽວກັບເລື່ອງນີ້. ຖ້າເຮົາແບບມີບຸກຄະລິກກະພາບທີ່ດີ ຊິດຶງດູດລູກຄ້າແບບຫຼາຍຂຶ້ນກວ່າເກົ່າຫັ້ນເດ. ບອກບໍ່ຖືກຄືກັນ ແຕ່ວ່າເຮົາຊິດຶງດູດລູກຄ້າຫຼາຍຂຶ້ນ. ອັນນີ້ນິຊາສຶກສາມາ ແລ້ວກະໝັ້ນໃຈໃນຂໍ້ມູນແລ້ວ ຈຶ່ງໄດ້ເອົາມາບອກໃຫ້ພວກເຮົາທຸກຄົນ. ຖ້ານິຊາບໍ່ໝັ້ນໃຈ ນິຊາກໍບໍ່ກ້າເວົ້າດອກເນາະ. ເພາະວ່າຫຍັງລະ? ລືມແລ້ວ ລືມແລ້ວ. ນິຊາຢາກເວົ້າວ່າ ຖ້າເປັນເຈົ້າຂອງກິດຈະການນະ ໜ້າທີ່ຂອງເຈົ້ານະ ມີສອງໜ້າທີ່ ກະຄື ມີໜ້າທີ່ງາມ ແລ້ວກະໜ້າທີ່ຂາຍຂອງ ມີແຄ່ນັ້ນ. ອັນທີ່ແບບວ່າ ເຮັດຄືນິຊາເນາະ ເຮັດກາແຟເຢັນແບບແຊບໆ ຫຼືວ່າເຮັດຄວາມສະອາດແບບເກັ່ງທີ່ສຸດນະ ສິ່ງເຫຼົ່ານັ້ນມັນບໍ່ໄດ້ຊ່ອຍໃຫ້ດຶງດູດຍອດຂາຍ. ຜູ້ອື່ນເຮັດແທນເຮົາໄດ້ ແຕ່ວ່າສອງສິ່ງທີ່ຜູ້ອື່ນເຮັດແທນເຮົາບໍ່ໄດ້ກະຄື ງາມ ແລະກະຂາຍຂອງ ມີແຄ່ນີ້. ອັນນີ້ຂໍ້ມູນໂຄດແພງເລີຍໃດ໋. ໃຜທີ່ຟັງມື້ນີ້ກະຄືໂຄດໂຊກດີ. ນິຊາຊິເກັບໄລນີ້ໄວ້ ເພາະວ່າມື້ນີ້ຂໍ້ມູນແພງ. ໄລກ່ອນໆກະ ນິຊາບໍ່ໄດ້ລົບ ຫຼືວ່າອີ່ຫຍັງດອກ ເພາະວ່າເຟສບຸກມັນລົບໄປເອງ. ແຕ່ວ່າໄລນີ້ຊິເກັບໄວ້. ມື້ນີ້ຂໍ້ມູນໂຄດແພງ. ໂອເຄ ໃສ່ແປ້ງເຄ່ຍຈັກໜ່ອຍ. ຕ້ອງເຮັດໃຫ້ໜັງຕຶງພ້ອມ ເຮັດແບບນີ້ ແລ້ວກະເຄ່ຍ. ຖ້າໃສ່ຮອງພື້ນ ຖ້າຢາກໃຫ້ແບບວ່າມັນບາງເບົານະ ຕ້ອງໃສ່ແປ້ງ ຕ້ອງໃສ່ແປ້ງເຄ່ຍ. ຖ້າເຮົາໃສ່ມືມັນຊິໜາ ມັນຊິແບບໜັກໜ້າ ຮອງພື້ນຊິໜັກໜ້າ ແລ້ວກະຮູ້ສຶກແບບໜາໆ. ເອີຍ ມື້ນີ້ສັນຍານດີ ບໍ່ຕັດ ບໍ່ລາຍພ້ອມ. ມື້ນັ້ນນະ ໄລບໍ່ໄດ້ເລີຍ ມັນຕັດໄປເອງ. ກຳລັງເວົ້າວ່າ ມື້ນີ້ສັນຍານດີ ບັດທີ່ເວົ້າແລ້ວພັດວ່າ ກຳລັງເຊື່ອມຕໍ່ເຄືອຂ່າຍ. ທາງເຈົ້າຫຼາຍບໍ່? ຖາມມັນຫຼາຍ. ອັນນີ້ໃສ່ແປ້ງອັນນີ້ ແປ້ງອັນນີ້ໃສ່ດີ ນຽນ ມີຂາຍໃນຮ້ານພ້ອມ. ເລີ່ມມີສີສັນຂຶ້ນມາ. ລູກສາວຫວານ ໃສ່ສີບົວ. ໂອເຄເລີຍ. ຈັກອັນໝາເຫົ່າຫຍັງ. ດຽວນິຊາໄປສ່ອງເບິ່ງກ່ອນເດີວ່າໝາເຫົ່າຫຍັງ ໄປເບິ່ງກ່ອນ. ບໍ່ມີຫຍັງ. ມື້ນີ້ຊິເຮັດແບບຕາຊ່ຽວ ຕາຊ່ຽວແລ້ວກັນ. ມື້ນີ້ບໍ່ເປີດຫາງຕາ ເຮັດແບບຕາຍົກໄປເລີຍ ໃຫ້ມັນຊ່ຽວໆ. ແຕ່ງໜ້າລຸກນີ້ ຕາຍົກກະຊັບ ເຮັດໃຫ້ຕາຊ່ຽວ. ນີ້ ໂອ້ໂຫ ງາມເລີຍ. ຈັກສຽງຫຍັງ ນິຊາໄປເບິ່ງກ່ອນເດີ. ສຽງບໍ່ມີຫຍັງ ແຕ່ມີສຽງ. ບໍ່ມີຫຍັງແຕ່ມີສຽງ. ບໍ່ມີຫຍັງພັດມີສຽງເນາະ. ຕະກີ້ວ່າຊິໃສ່ແບບຍາວ ໃສ່ແບບສັ້ນດີກວ່າ ແຕ່ກະລຸ້ນດຽວກັນນັ້ນແຫຼະ. ນິຊາມັກຂຽນຄິ້ວແບບຂຽນຫາງກ່ອນ ຂຽນຫາງແລ້ວກະຄ່ອຍມາຫົວ ຂຽນແບບແປກໆ ແຕ້ມຄິ້ວ. ແຕ້ມຄິ້ວແບບ ແຕ້ມຄິ້ວແບບແປກໆ ຂຽນຫາງກ່ອນ. ໄປສ່ອງເບິ່ງອີກແລ້ວບັດທີນີ້ ໄປສ່ອງເບິ່ງອີກກ່ອນ. ກາແພ ກາແພ ຢຸດ ກາແພ ຢຸດແມ່ ມາແລ້ວຈ້າ ບໍ່ມີຫຍັງ ແຕ່ມີສຽງ ບໍ່ມີຫຍັງດອກ. ເຮັດຄິ້ວກົງແບບຊາວອິນເດຍ ແຕ່ວ່າໜ້າຕາຄືຊາວຈີນ ປະສົມປະສານ. ຊາວອິນເດຍຄິ້ວກົງ. ໃສ່ສີຝຸ່ນ ອັນນີ້ດຽວຄ່ອຍມາເກັບລາຍລະອຽດອີກເທື່ອໜຶ່ງ. ໂອເຄເລີຍ. ດຽວນິຊາຊິເຕີມສີດຳ ສີດຳຈັກໜ່ອຍ ໃຫ້ມັນແບບ ຄືຄິ້ວຝຣັ່ງ. ໂອ້ ມີສາມສາວມື້ນີ້. ຄິ້ວກົງຄືຊາວອິນເດຍ ແລ້ວກະສີຄິ້ວຄືຊາວຝຣັ່ງ ໜ້າຕາຄືຊາວຈີນ. ເຂັ້ມຂຶ້ນ. ຊິປະມານນີ້ ຍັງບໍ່ທັນໄດ້ແລ້ວໃດ ແຕ່ວ່າຄິ້ວກະໂອເຄແລ້ວ. ໂອ້ຍ ມື້ນີ້ຄິ້ວງາມ ຄິ້ວງາມທຸກມື້. ວັນນີ້ຊິໃສ່ລິບອັນນີ້ ລິບອັນນີ້ກະມີຂາຍໃນຮ້ານ ມັນຊິອອກສີແບບແດງໆ ສົ້ມໆ ແລ້ວກະຊ່ຳວາວ. ຫວີຜົມກ່ອນ. ມື້ນີ້ກະເຮັດຊົງງ່າຍໆ ເຮັດຊົງແບບໂຄດງ່າຍ. ມັດແບບນີ້ເລີຍ. ຊົງນີ້ຄືງ່າຍສຸດ. ຖ້າເຈົ້າເປັນຄົນທີ່ໜ້າກົມນະ ເຮັດຊົງນີ້ນະໂຄດງາມ. ແບບມັນຊິໂຊຮູບໜ້າແບບໂຄດງາມເລີຍ. ແລ້ວກະ ລຽບຫຼູເບິ່ງແພງພ້ອມ. ເປີດພັດລົມທາງຫຼັງ ແລ້ວກະຜົມມັນຊິຕີຂຶ້ນມາ. ຊົງນີ້ຕ້ອງເໝາະກັບສາວໜ້າກົມ ແຕ່ເຮົາໜ້າບໍ່ກົມ ເຮົາກະຢາກເຮັດ ແຕ່ກະບໍ່ເປັນຫຍັງ ເພາະວ່າມັນງ່າຍ. ແຕ່ວ່າຖ້າສາວໜ້າກົມນີ້ເຮັດໂຄດງາມ ເພາະວ່າຮູບໜ້າເຂົາເຈົ້າງາມແລ້ວ. ນີ້ ເໜັບກິບເລີຍ. ຕຶບ ລຽບຮ້ອຍ. ມື້ນີ້ກະຊິປະມານນີ້. ດຽວໃຫ້ເບິ່ງທາງນອກດີກວ່າເນາະ. ອັນນີ້ມັນມືດຢູ່ໃນໄຟ. ວ່າລຸກນີ້ໂອເຄບໍ່? ໂອເຄຢູ່ ນິສາມັກ. ຖ້າມັກກະເອົາໄປແຕ່ງຕາມໄດ້ ງ່າຍໆ. ໂອເຄເນາະ. ກະສຸດທ້າຍນີ້ກະ ຖ້າຢາກຮູ້ອັນວິທີເລືອກເສື້ອຜ້າໃຫ້ເຂົ້າກັບຕົວເອງ ກະໄປທີ່ເພຈຄູນິສາປັບລຸກ. ນິສາຊິລົງເນື້ອຫາຄອນເທັນໄວ້ໃນຫັ້ນ ກ່ຽວກັບການເລືອກເສື້ອຜ້າ ການແຕ່ງຕົວໃຫ້ເຂົ້າກັບຮູບຮ່າງເນາະ. ມື້ນີ້ກະໄປແລ້ວ ບາຍ.